ພໍ້ກັນອີກແລ້ວ ຈະພາທຸກຄົນໄປເບິ່ງຮ້ານທະເລບຸບເຟທີ່ໄດ້ລວມທຸກຢ່າງໄວ້ຢູ່ຮ້ານດຽວນີ້ເລີຍ. ຫຼາຍຄົນກໍອາດຈະຢາກຮູ້ວ່າຮ້ານ ຮາຍ ຊິນຈາວທຸກຄົນ ມື້ນີ້ໄດ້ມາພໍ້ກັນອີກແລ້ວ ຈະພາທຸກຄົນໄປເບິ່ງຮ້ານທະເລບຸບເຟທີ່ໄດ້ລວມທຸກຢ່າງໄວ້ຢູ່ຮ້ານດຽວນີ້ເລີຍ. ຫຼາຍຄົນກໍອາດຈະຢາກຮູ້ວ່າຮ້ານນີ້ຢູ່ໃສ. ດຽວເຮົາບອກໂລເຄຊັນຢູ່ທ້າຍຄລິບເດີ. ອາຫານທະເລຢູ່ຮ້ານນີ້ບອກເລີຍວ່າສົດໃໝ່ ແລະ ຍັງມີໃຫ້ເລືອກຫຼາຍຢ່າງ ບໍ່ວ່າຈະເປັນປູ ກຸ້ງ ກັ້ງ ຫອຍ ແລ້ວກໍຍັງມີປາໝຶກອີກໂຕໃຫຍ່ໆ. ປາໝຶກກໍມີຫຼາຍແບບ ບໍ່ວ່າຈະເປັນໝຶກໄຂ່ ໝຶກດອງ ໝຶກສາຍ. ເອົາໜ້ອຍກໍຢ້ານບໍ່ອີ່ມ ເອົາຫຼາຍກໍຢ້ານບໍ່ເບິດ. ພ້ອມນີ້ເພິ່ນກໍຍັງມີກຸ້ງຫຼາຍປະເພດອີກ ບໍ່ວ່າຈະເປັນກຸ້ງຂາວ ກຸ້ງແມ່ນ້ຳ. ບອກເລີຍວ່າເລືອກມາຮ້ານນີ້ບໍ່ຜິດພາດແນ່ນອນ ຈົນເຮັດໃຫ້ບໍ່ຮູ້ວ່າຈະເອົາຫຍັງກ່ອນ. ກຸ້ງກໍຢາກ ປູກໍດີ ຕັກແລ້ວຄີບອອກຄີບເຂົ້າ ກິນເບິດບໍ່ ຢ້ານເຫຼືອ. ບໍ່ວ່າຈະເປັນຫອຍນາງລົມຫຍັງຕ່າງໆ ກໍເປັນຫອຍທີ່ສົດໃໝ່ ເພິ່ນໃສ່ອົກຊີໄວ້ຢູ່. ນີ້ກໍເປັນຫອຍແມງພູ ປາໝຶກ ຍໍແຍ່ຫຍັງຕ່າງໆ ຫອຍແຄງ ກໍມີຫຼາຍຢ່າງແຮງ ບອກເລີຍວ່າຄຸ້ມແຮງ. ສຳລັບອາຫານເມື່ອທຽບກັບລາຄາແລ້ວ ບອກເລີຍວ່າໜ້າມາທີ່ສຸດ. ອັນນີ້ບໍ່ໄດ້ອວຍ ແຕ່ເວົ້າຕາມຄວາມເປັນຈິງທີ່ໄດ້ໄປສຳຜັດມາ. ແລະ ພະນັກງານພໍ່ຄົວໃນຮ້ານກໍເຕີມສະຕັອກຢູ່ຕະຫຼອດ ແລະ ທີ່ຖ່າຍມາໃຫ້ເບິ່ງນີ້ແມ່ນພາກສ່ວນໜຶ່ງເທົ່ານັ້ນ. ຄິດວ່າແຕ່ອາຫານເບິດແລ້ວ ຍ່າງກັບອອກມາພໍ້ຫອຍນາງລົມ ກຸ້ງແຊ່ນ້ຳປາສົດໃໝ່ ແລະ ອາຫານຂອງເພິ່ນກໍຫຼາຍໆ ມີແມງກະພຸ້ນອີກ. ບອກໄດ້ເລີຍວ່າອາຫານເພິ່ນຫຼາຍອີ່ຫຼີ. ນີ້ໂຊນລູກຊີ້ນ ໂຊນຮອດດອກແມ່ນບໍ່ໄດ້ໄປໄກເລີຍ. ຂະໜາດຊູຊີເປັນຕາແຊບຍັງບໍ່ໄດ້ຈັກຄຳເລີຍ. ມາຮອບນີ້ເນັ້ນແຕ່ທະເລຢ່າງດຽວ. ໄດ້ເວລາຂໍຊິມກ່ອນເດີ ແຊບຫຼືບໍ່ແຊບ ດຽວມາເລົ່າສູ່ຟັງຕໍ່. ແຊບຫຼາຍ ແຊບອີ່ຫຼີເດີ ຢາກໃຫ້ທຸກຄົນມາລອງເບິ່ງ. ສຳລັບໃຜທີ່ຢາກມາ ສະຖານທີ່ແມ່ນຢູ່ຕະຫຼາດບ້ານໃໝ່ ຢູ່ທີ່ຈັງຫວັດໜອງຄາຍ. ຜູ້ໃດມາໜອງຄາຍ ບໍ່ໄດ້ມາລອງບຸບເຟ ຖືວ່າມາບໍ່ຮອດໜອງຄາຍ. ແຕ່ສິ່ງທີ່ຂາດບໍ່ໄດ້ກໍຄືຂອງແກ້ຄາວ. ມາງວດນີ້ເຮົາກໍຈັດເບຍສິງໄປ. ຂອບໃຈທີ່ເບິ່ງວິດີໂອຈົນຈົບ ກົດຕິດຕາມໄວ້ເດີ. ຄັ້ງໜ້າຈະມີຄລິບດີໆມາໃຫ້ເບິ່ງຕື່ມ.